ໃນອາທິດທີ່ຜ່ານມາ, ທີມຂ່າວໂທລະພາບແຫ່ງຊາດລາວໄດ້ລົງຕິດຕາມຄວາມຄືບໜ້າຂອງການປັບປຸງກໍ່ສ້າງເສັ້ນທາງແຫ່ງບຸນ ບ້ານໄຫໂສກ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເຊິ່ງແມ່ນໜຶ່ງໃນຈຳນວນສີ່ເສັ້ນທາງຂອງໂຄງການຂົນສົ່ງແບບຍືນຍົງທີ່ມີຄວາມຍາວ 420 ແມັດ, ເຊິ່ງໄດ້ມີການເລີ່ມກໍ່ສ້າງມາຕັ້ງແຕ່ທ້າຍປີ 2024 ເຊິ່ງມາປັດຈຸບັນນີ້ມີຄວາມຄືບໜ້າແລ້ວ 45%, ສະເພາະການກໍ່ສ້າງໜ້າທາງແມ່ນຄາດວ່າຈະໃຫ້ສຳເລັດກ່ອນປີໃໝ່ລາວ. ເສັ້ນທາງທີ່ເຫັນໃນປັດຈຸບັນຄືເສັ້ນທາງແຫ່ງບຸນ ບ້ານໄຫໂສກ ເມືອງຈັນທະບູລີ ນະຄອນຫຼວງວຽງຈັນ, ເປັນໜຶ່ງໃນສີ່ເສັ້ນທາງທີ່ນອນໃນໂຄງການຂົນສົ່ງແບບຍືນຍົງໃນນະຄອນຫຼວງວຽງຈັນ. ສຳລັບເສັ້ນທາງແຫ່ງບຸນມີຄວາມຍາວທັງໝົດ 420 ແມັດ, ບ່ອນກວ້າງສຸດ 8 ແມັດ ແລະ ແຄບສຸດ 3.5 ແມັດ, ເປັນເສັ້ນທາງທີ່ປູດ້ວຍເບຕົງເສີມເຫຼັກ, ໂດຍໄດ້ເລີ່ມການປັບປຸງ ແລະ ກໍ່ສ້າງມາແຕ່ທ້າຍປີ 2024 ມາຮອດປັດຈຸບັນ ປະຕິບັດໄດ້ 45%, ປະກອບມີການປັບປຸງລະບົບລະບາຍນ້ຳ, ວາງທໍ່ສາຍໄຟ ແລະ ສາຍສື່ສານລົງໃຕ້ດິນ, ປັບປຸງໜ້າທາງເບຕົງເສີມເຫຼັກ, ທາງຍ່າງປູດ້ວຍຫີນອ່ອນ ແລະ ປັບປຸງລະບົບລະບາຍນ້ຳ. ອຸປະສັກເນາະ ຫຼືວ່າສິ່ງທ້າທາຍໃນການກໍ່ສ້າງນີ້ກະມີຫຼາຍບັນຫາຢູ່ ເປັນຕົ້ນວ່າສິ່ງທີ່ເຮົາແນມບໍ່ເຫັນເນາະ ໃນການກໍ່ສ້າງ ຄືເຊັ່ນຕົ້ນຢູ່ໃນພື້ນດິນເນາະ ມັນອາດຈະມີພວກສາຍໄຟເບີອອບຕິກ ຫຼືວ່າສາຍສື່ສານຕ່າງໆ. ອີກບັນຫາໜຶ່ງກະໃນເວລາເຈີທໍ່ລະບົບນ້ຳປະປາເນາະ ທີ່ວ່າສາຍສື່ສານຕ່າງໆ ອັນເຮົາບໍ່ມີລະບົບ ເຮົາບໍ່ມີແຜນຜັງ ແຕ່ເຮົາກະຈົກແບບງົມມືດໄປນະ ຄັນມັນກະເຈີຕົວໃດ ເຮົາກະຕ້ອງແກ້ໄຂສະເພາະໜ້າຕົວນັ້ນເນາະ. ແລະ ອີກບັນຫາໜຶ່ງກະເລື່ອງການສັນຈອນເນາະ ເພາະວ່າເຮົາເຮັດຢູ່ໃນໃຈກາງເມືອງເນາະ ຊຶ່ງມັນກະແນ່ນອນແລ້ວ ສະຖານທີ່ຊຸມຊົນເນາະ ກະຈະເປັນເຂດຍ່ານເຂດທຸລະກິດ ແລະ ການທ່ອງທ່ຽວເນາະ ກະມີບັນດາຫ້າງຮ້ານຕ່າງໆ ເປັນຕົ້ນກະຍາມກາງຄືນ ກະມີຕະຫຼາດກາງຄືນເນາະ ເພິ່ນ ຄືວ່າການສັນຈອນນີ້ກະມີບັນຫາຫຼາຍເນາະ. ແລະ ອີກໜຶ່ງ ເສັ້ນທາງເຮົາກະແຄບແດ່ເນາະ ກະຍາກຕໍ່ການປັບປຸງຂອງພວກເຮົາເນາະ ພົບບັນຫາຫຼາຍອັນ ໂດຍສະເພາະກະແມ່ນການສັນຈອນເນາະ. ວຽກໜ້າທາງ ວຽກຕ່າງໆ ການກໍ່ສ້າງທາງນີ້ ເຮົາກະອີງໃສ່ມາດຕະຖານຂອງເຕັກນິກຂອງກະຊວງ ຍທຂ ເນາະ. ແຕ່ເລື່ອງລະບົບໄຟ ລະບົບສາຍສື່ສານຕ່າງໆຫັ້ນ ເຮົາກະອີງຕາມລະບົບເຕັກນິກຂອງໄຟຟ້າລາວເນາະ ເພິ່ນຈະເປັນຜູ້ກຳນົດມາໃຫ້ ແລະ ເພິ່ນເປັນຜູ້ອະນຸມັດເນາະ ເຮົາຈຶ່ງສາມາດກໍ່ສ້າງໄດ້. ເນື່ອງຈາກວ່າການປັບປຸງເສັ້ນທາງດັ່ງກ່າວເປັນເສັ້ນທາງໃຈກາງເມືອງ, ເປັນບ່ອນເຕົ້າໂຮມຂອງຊຸມຊົນ ແລະ ການຄ້າຂາຍ, ລວມທັງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເຂົ້າມາຈຸດບໍລິເວນນັ້ນເປັນຈຳນວນຫຼາຍໃນແຕ່ລະມື້. ສະນັ້ນ, ໃນເວລາກໍ່ສ້າງ, ປັບປຸງເສັ້ນທາງ ອາດເຮັດໃຫ້ປະຊາຊົນ ຫຼື ການຄ້າຂາຍມີຄວາມຫຍຸ້ງຍາກໃນການດຳເນີນທຸລະກິດ. ໃນໄລຍະການກໍ່ສ້າງນີ້ ຈະມີການຄ້າການຂາຍເນາະ ການດຳລົງຊີວິດຂອງປະຊາຊົນໃນຈຸດດັ່ງກ່າວນີ້ ກໍຖືວ່າເປັນປົກກະຕິດີ ເນື່ອງຈາກວ່າໂຄງການຂອງພວກເຮົານີ້ ໄດ້ປະຕິບັດຕາມຫຼັກການຂອງລັດຖະບານ ກໍຄືຜູ້ໃຫ້ທຶນເນາະ ໂດຍສະເພາະແມ່ນການໄກ່ເກ່ຍຜົນກະທົບໃນເຂດທີ່ຢູ່ອາໄສຂອງປະຊາຊົນ ແລ້ວກະທາງຮ້ານຄ້າຕ່າງໆນີ້ ຖືວ່າໂຄງການກໍຄືລັດຖະບານນີ້ໄດ້ທຳການຊົດເຊີຍຜູ້ໄດ້ຮັບຜົນກະທົບທາງດ້ານການຄ້າຂາຍນີ້ແລ້ວເນາະ. ຖືວ່າວຽກງານຊົດເຊີຍຜົນກະທົບນີ້ ຖືວ່າພວກເຮົາໄດ້ສຳເລັດແລ້ວເນາະ. ໃນປັດຈຸບັນນີ້ກໍຄືພວກທ່ານໄດ້ຮັບຂໍ້ມູນຈາກທາງວິຊາການຜູ້ຮັບເໝົາກໍ່ສ້າງຫັ້ນແຫຼະ ວ່າພວກເພິ່ນກຳລັງຂຸ້ນຂ້ຽວເນາະ ໃຫ້ສຳເລັດຫັ້ນ. ແລະ ຂ້າພະເຈົ້າຂໍຝາກເຖິງພໍ່ແມ່ປະຊາຊົນເນາະ ແລ້ວກະທາງຜູ້ສັນຈອນໄປມາໃນເຂດດັ່ງກ່າວນີ້ ຖືວ່າໃຫ້ຄວາມຮ່ວມມືໃນການກໍ່ສ້າງຫັ້ນ ເພາະວ່າໂຄງການຂອງພວກເຮົາກໍມີແຜນເນາະ ມີເປົ້າໝາຍກໍ່ສ້າງສຳເລັດໃນເດືອນ 7 ປີ 2025 ນີ້ເນາະ ແລ້ວກໍພ້ອມເປີດໃຊ້ງານເນາະ. ການກໍ່ສ້າງໂຄງການດັ່ງກ່າວເປັນໂຄງການຂອງກະຊວງໂຍທາທິການ ແລະ ຂົນສົ່ງ, ກົມຂົນສົ່ງ, ໂດຍແມ່ນການຈັດຕັ້ງປະຕິບັດຂອງນະຄອນຫຼວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງ ຮັບເໝົາກໍ່ສ້າງ ແມ່ນບໍລິສັດຮ່ວມທຶນລະຫວ່າງລັດວິສາຫະກິດກໍ່ສ້າງເສັ້ນທາງເລກ 8 ແລະ ບໍລິສັດໄຕເຈືອງເຊິນກໍ່ສ້າງ ຈຳກັດຜູ້ດຽວ, ສະໜອງທຶນໂດຍທະນາຄານພັດທະນາອາຊີ, ກອງທຶນໂອເປັກ ແລະ ກອງທຶນສິ່ງແວດລ້ອມ. ຖ້າໂຄງການດັ່ງກ່າວສຳເລັດ, ຈະອຳນວຍຄວາມສະດວກແກ່ການສັນຈອນ, ການຄ້າຂາຍ ແລະ ເປັນເສັ້ນທາງທ່ອງທ່ຽວ. ຄາດວ່າວຽກໜ້າທາງຈະໃຫ້ສຳເລັດກ່ອນປີໃໝ່ລາວ ແລະ ສຳເລັດທຸກໜ້າວຽກໃນເດືອນກໍລະກົດປີ 2025 ນີ້. ສະນັ້ນ, ໃນເວລາດຳເນີນການກໍ່ສ້າງ, ຖ້າຫາກວ່າທ່ານໃດພົບເຫັນຄວາມຫຍຸ້ງຍາກ, ກໍສາມາດຂຽນສະເໜີເຖິງໜ່ວຍງານທີ່ກ່ຽວຂ້ອງ ໂດຍຜ່ານຈຸດຕູ້ຈົດໝາຍເຫດຕາມຫ້ອງການປົກຄອງບ້ານກ່ຽວຂ້ອງ ເພື່ອໃຫ້ໜ່ວຍງານທີ່ຮັບຜິດຊອບໄດ້ຮັບຮູ້ ແລະ ແກ້ໄຂຕາມຄວາມເປັນຈິງ.